ຂາຍບໍ່ ຫຼືແນວໃດ? ເຮົາກຳລັງຂັບລົດເຂົ້າມາຖະໜົນຫົນທາງແຫ່ງໜຶ່ງພີ່ນ້ອງເນາະ ແລ້ວມາເຫັນນ້ອງຫຼ້າເພິ່ນຍູ້ ຈັກວ່າຊິແມ່ນຜູ້ເບົາລີຢາກພໍ້ເພິ່ນ ອັນນັ້ນບໍ່ຈັກດອກ ຜູ້ເພິ່ນຕາດຽວຫັ້ນນະ ຈັກວ່າແມ່ນບໍ່ຈັກ ອັນທີ່ນ້ອງອັນເພິ່ນເຂັນຜັກຂາຍນະ ມັນກໍຍູ້ລໍ້ ຍູ້ໃສ່ລໍ້ ພີ່ນ້ອງ ໂອ້ຍ ແມ່ນບໍ່ເຈົ້າວ່າ? ຄ້າຍໆ ຊົງໄດ້ບໍ່? ຄືໆຢູ່ເດ້. ເພິ່ນຂາຍບໍ່ນີ້ ຫຼືໄປຈັ່ງໃດນີ້? ໄປນາບໍ່? ເອີ ເຫັນບໍ່? ຫຼຽວໜ້າຫຼຽວຫຼັງ ເຮົາເບິ່ງກ່ອນ ເຮົາເບິ່ງກ່ອນ ເພິ່ນຊິວ່າແນວໃດນີ້? ເອີ ໂອ້ ດຽວຊິຄ່ອຍໆຕາມເພິ່ນໄປ ພີ່ນ້ອງເນາະ ເພິ່ນກໍຫຼຽວໜ້າຫຼຽວຫຼັງຢູ່ ຢ້ານລົດ ຢ້ານລົດໃນກະວ່ານັ້ນບັດນີ້. ໂອ້ຍ ຫຳເອີຍ ອາຍຸຊິລາວໆ ນ້ອຍກວ່າສາຍຟ້າອີກເນາະ ອ້າຍເບິ່ງນີ້ເນາະ ປະມານ 8 9 ປີໜຶ່ງບໍ່ຈັກ. ເອົາ ເຮົາເບິ່ງກ່ອນ ເຮົາເບິ່ງກ່ອນ ເພິ່ນຊິໄປຮອດໃສແບບໃດນີ້ ດຽວຊິຄ່ອຍໆຕາມເພິ່ນໄປ ພີ່ນ້ອງເນາະ. ວັດ ຢູ່ໃນວັດແຫ່ງໜຶ່ງຊະ ເວົ້າແນວນີ້ຊະ ແລ້ວມີທົ່ງນາລ້ອມຮອບ ພີ່ນ້ອງເນາະ ແລ້ວກໍມີ ໂອ້ ໝູ່ບ້ານຄົນກະຈັດກະຈາຍກັນຢູ່. ເອີ ໂອ້ ເຂົ້າມາພີ້ກໍມີໝູ່ບ້ານເນາະນີ້ເນາະ. ໂດຍ. ເອີຍ ດຽວເບິ່ງກ່ອນ ມີຕະກ້າພ້ອມໄດ໋ຫັ້ນນະ. ມີບິດອີກເດ້ ນ້ອງເອີຍ ເບິ່ງແດ່ ຄ້າຍໆລົດບໍ່? ໂອ້ ເອີ ເພິ່ນບິດຄ້າຍໆແບບບິດຄັນເລັ່ງນຳມືຫັ້ນນະ. ໂດຍ. ພີ່ນ້ອງເອີຍ ສົງໄສຢ້ານລົດເດ້. ເບິ່ງໜ້າເບິ່ງຫຼັງຢູ່. ໂອ້ ຄືຊິແມ່ນແຫຼະນີ້ ພິການຕາ ເບິ່ງດູ ເບິ່ງດູ ເບິ່ງເນາະ. ສະບາຍດີຫຳ ຂາຍຫຍັງ ຂາຍຫຍັງ? ຮະ ຂາຍບໍ່ນະຫັ້ນ? ຂາຍຖົງເທົ່າໃດລູກ? ຖົງລະ 20 ພັນ. ໂອ້ ດຽວໆ ພີ່ຈະຍູ້ມາໝ່ອງແປນໆ ພີ້. ດຽວລາວບ່າວຊິຊື້ຊ່ອຍມາ. ນີ້ຍູ້ມາທາງໜ້າພີ້. ແມ່ນ ແມ່ນບໍ່ພີ່? ແມ່ນບໍ່ ແມ່ນບໍ່? ແມ່ນລະ. ເອີ ຜູ້ພິການ ຜູ້ພິການຕາ ພິການຕາ. ໂອ້ຍ ຂໍໂທດ ຂໍໂທດ ໄປ ໄປ ບິດເດ້. ໂອ້ຍ ຊິງອີ່ຫຼີນີ້. ອຸ້ຍ ລໍ້ນ້ອຍເພິ່ນນີ້ ແມ່ນລໍ້ນ້ອຍຄູ່ໃຈບໍ່ນີ້? ຄ່ອຍໆ ຄ່ອຍໆ ຢ້ານຊົນລາວ ລາວຊິບໍ່ຄ່ອຍເຫັນຮຸ່ງຈັ່ງໃດບໍ່ ລີເບິ່ງນີ້ນະ. ໂດຍ. ເອີຍ ຫຳເອີຍ ເຫັນຕາດຽວ ຄືລຳບາກລຳບົນແທ້ເກາະ. ລໍ້ກໍຈະແມ່ນຄືຄົນກະດອກ. ເອີ ເຂົ້າຫັ້ນແຫຼະ ເຂົ້າຫັ້ນແຫຼະ. ໂອເຄ ເອີ ຊິດຂວາ ຊິດຂວາ. ໂອ້ ດຽວເບິ່ງນະ ບ່າວຈອດລົດກ່ອນ. ເຫັນຮຸ່ງຢູ່ບໍ່ຫັ້ນ? ເຫັນຢູ່ເລີຍ. ໂອ້ ລະວັງຊົນລົດນະບ່າວເດ້. ໂອ້ຍ ດຽວລົງກ່ອນ ລົງກ່ອນ ລົງກ່ອນ. ໄປ ດຽວ ໂອ້ ດຽວ ຂໍໂທດ ຂໍໂທດ ດຽວເຮົາລົງມາເບິ່ງ ພີ່ນ້ອງ ເປັນຈັ່ງໃດ? ເອີຍ ເບິ່ງຫາ ເບິ່ງຫາ ຂາຍແນວໃດນີ້ຫຳ? ຖົງລະ 20 ພັນ. ຖົງລະ 20 ພັນ. ໂດຍ. ໂອ້ ໃຊ່ ມັນຄືເປັນປ່ຽງແລ້ວອັນນີ້ ຮະ ຄືຂາຍແພງແທ້? ຂາຍຖົງລະ 10 ພັນ. ແຫມ ເອົາ ຄືວ່າຫຼົບໄປຫຼົບມາແນວໃດບັດນີ້? ເຫັນມັນເປັນນ້ຳນະ. ມີເທົ່ານີ້ບໍ່? ໂດຍ. ເອີ ມັນຍັງມີແຕ່ຂີ້ດິນຂີ້ດອນແທ້ ຫົວກໍໄດ້ລູກອັນນີ້. ເຈົ້າ ອັນອ້າຍພັດໄຊໄປຖ່າຍເຈົ້າແຕ່ກີ້ຫັ້ນບໍ່? ອັນຢູ່ເຊໂນຟອຍຫັ້ນບໍ່? ໂດຍ. ເອີ ເຈົ້າຊື່ຫຍັງຫຳ? ຊື່ໄພ. ທ້າວໄພ ໄພ ພົງສະທອນ. ມາພໍ້ຄົນດັງເທົ່ານັ້ນແລ້ວຊັ້ນນະບັດນີ້. ເບິ່ງ ອ້າຍຂໍອະນຸຍາດ ນ້າບ່າວຊື່ບ່າວລີເດີ. ໂດຍ. ຊື່ບ່າວລີ. ໂດຍ. ເອີ ອັນຕາເຈົ້າບໍ່ເຫັນບໍ່ນີ້ລູກ? ບໍ່ ແຕ່ບໍ່ແມ່ນວ່າເຮົາບໍ່ເຫັນ ອັນ ມັນພໍຫິບໆຊື່ນະ ແບບວ່າແຖບນີ້ເຫັນເບິດ. ເສື້ອສີຫຍັງນີ້ ນີ້ ເສື້ອອ້າຍມັນໃສ່ນີ້? ສີຂາວ. ສີຂາວ. ໂມງລາວໃສ່ສີຫຍັງ ໂມງລາວນີ້? ສີດຳ. ສີດຳຫັ້ນເດ. ເຫັນ ແຕ່ວ່າເຈົ້າຊິເຫັນຂ້າງນີ້ບໍ່ນີ້ ເຈົ້າເຫັນນີ້? ໂດຍ. ຂ້າງນີ້ ແຕ່ຝັ່ງນີ້ມັນຊິ ໂອເຄ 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 ດຽວເຮົາຍູ້ມາ ເຮົາຍູ້ມາ ເບິ່ງ ຈະຍູ້ແນວໃດ ໄປແນວໃດອັນນີ້? ຍູ້ໄປທາງໜ້າ. ຍູ້ໄປທາງໜ້າ. ໂອ້ ເຮີ້ຍ ໂອ້ ມາເຫັນແລ້ວບໍ່ຈັກແນວເວົ້າເລີຍບາດນີ້ ພີ່ນ້ອງເອີຍເນາະ. ພໍດີບໍລິຫາກໍອອກມາແຕ່ສູນ ຫາກໍອອກມາແຕ່ຫັ້ນນະ ລືມໄປເລີຍ ຫາກໍປ່ຽນແບັດມາໃໝ່ ປ່ຽນນ້ຳມັນເຄື່ອງ. ພໍດີເຫັນບ່າວດີ ອ້າຍນະມັກເປີດໄຟແບບນີ້ໄວ້ ເຫັນບໍ່? ແບັດມັນເບິດບໍ່? ແບັດແມ່ນເບິດ ພໍດີເບິດໄປ 4 ລ້ານປາຍ ພີ່ນ້ອງເອີຍ. ກິນນີ້ກະ ດຽວປິດນີ້ກ່ອນ ຂໍອະນຸຍາດ ຂໍຂັ້ນເວລາແປັບໜຶ່ງ ພີ່ນ້ອງ. ຮຽບຮ້ອຍເລີຍ ເບິດ 5-6,000 ບາດ ກິນນີ້ກະ ໂອເຄ. ດຽວນະບ່າວຊິຊື້ຊ່ອຍ. ເຈົ້າຂາຍຫຍັງແດ່ມື້ນີ້ ອັນນີ້? ມື້ນີ້ເຈົ້າຂາຍ ຂາຍແຕ່ແກ້ວມັງກອນ. ຂາຍແຕ່ແກ້ວມັງກອນ. ໂດຍ. ມື້ເຊົ້ານີ້ກໍຂາຍບໍ່ລູກ? ມື້ເຊົ້ານີ້ຂາຍ. ຂາຍຫຍັງເຊົ້ານີ້? ຂາຍຜັກ. ຂາຍຜັກ ໄດ້ຈັກພັນລູກ? ໄດ້ປະມານ 2-3 ແສນ. ໂອ້ ໄດ້ຮອດ 2-3 ແສນພຸ້ນ ຄືໄດ້ຫຼາຍແທ້? 2 ແສນ. 2 ແສນ. ໂດຍ. ຈື່ແດ່ບໍ່ຈື່ແດ່ນະ ພັງວອນ ຫຼືຈັ່ງໃດນີ້ ສອງຫຼືສາມ ເອົາແທ້ໆ. 3 ແສນ. ຫັ້ນ ສອງ ສອງ ລືມ. ໂອ້ຍ ໄດ້ກຳໄລເທົ່າໃດບັດນີ້? ໄດ້ກຳໄລປະມານ ໄດ້ກິນກຳໄລປະມານ 5,000 ກີບ. ຕໍ່ຖົງໜຶ່ງບໍ່? ສົມມຸດເຈົ້າໄດ້ 2 ແສນ ເຈົ້າໄດ້ກຳໄລເທົ່າໃດທັງເບິດມັນ? ກຳໄລມັນກໍປະມານແສນ ແບບແສນໜຶ່ງກໍກິນ ໄດ້ກິນໄປໄດ້ແສນໜຶ່ງ ກໍຍັງເຫຼືອແສນໜຶ່ງ. ໂອ້ຍ ເຈົ້າກິນ ເຈົ້າຊື້ຫຍັງຄືພິລຶກພິລືແທ້? ຂາຍໄດ້ 2 ແສນ ກິນແສນໜຶ່ງ. ໂອ້ຍ ເມື່ອຍແລ້ວ. ນີ້ເພິ່ນໃຊ້ລໍ້ນ້ອຍນີ້ຍູ້ຂາຍ ພີ່ນ້ອງເອີຍເນາະ. ກິນນີ້ເວົ້າຖົງລະ 10-20 ພັນ ພໍລະບ່າວມາຈັບເບິ່ງຖົງ 10 ພັນ ເພິ່ນວ່າ ຢ້ານບໍ່ໄດ້ຂາຍບໍ່? ແກ້ວມັງກອນ. ໂອ້ຍ ຫຳເອີຍ. ດຽວຊື້ຊ່ອຍ. ເຮືອນຢູ່ໃສນີ້? ເຮືອນນີ້ ທາງໃດນີ້? ເຮືອນຢູ່ໃສນີ້? ຢູ່ກັບໃຜ? ເຈົ້າຢູ່ກັບໃຜ? ຢູ່ກັບພໍ່ ຢູ່ກັບແມ່. ກັບພໍ່ກັບແມ່. ຢູ່ກັບນ້ອງ. ມີນ້ອງແດ່. ເຂົ້າໂຮງຮຽນຢູ່ບໍ່ນີ້ລູກ? ເຂົ້າຢູ່ ແຕ່ຄູລາ ແຕ່ຄູບໍ່ສອນ. ເພິ່ນຍັງບໍ່ທັນເປີດເທີມຕິ? ບໍ່ ເປີດແລ້ວບໍ່? ຍັງ ຍັງ ຍັງ. ເຈົ້າຮຽນຮອດໃສນີ້? ຮຽນຮອດແຕ່ ປ.1. ຕອນນີ້ຍັງຮຽນຢູ່ນີ້? ເບົາລີຢາກພໍ້ນ້ອງເພິ່ນຫຼາຍເທື່ອແລ້ວ. ອ້າຍມາຫາເຈົ້າຢູ່ເຮືອນຫັ້ນຫຼາຍເທື່ອ ຫຼາຍເທື່ອ ເຄີຍມາຫາ ເຄີຍມາຫາແຫຼະ ແຫຼະ ບໍ່ເຫັນ ບໍ່ເຫັນເຈົ້າເລີຍ. ເພາະວ່າເຮົາມັກແຕ່ໄປຂາຍເຄື່ອງນະ. ກໍແຕ່ກ່ອນຊິບໍ່ເຫັນນີ້ ອັນ ມັນເປັນແນວໃດ? ເຈົ້າຢູ່ໃສ? ຂ້າງຫ້ອງການບ້ານຫັ້ນເດ້ ການບ້ານ ສາລາບ້ານຫັ້ນ. ເຈົ້າໄປຢູ່ຫັ້ນ? ບໍ່ ເຮືອນເຮົານັ້ນປິ່ນໜ້າໃສ່ທາງອັນ ທາງຕາເວັນອອກພີ້ ຕາເວັນອອກ ຕາເວັນອອກ ລືມ. ໂອເຄ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ສ່ວນຫຼາຍເຈົ້າບໍ່ໄດ້ຢູ່ເຮືອນນະ ເຈົ້າໄປຂາຍເຄື່ອງ. ໂດຍ. ໄປຂາຍເຄື່ອງ ແລະ ສ່ວນຫຼາຍເຈົ້າມາຈັກໂມງນີ້? ຕອນແລງປະມານນີ້ບໍ່? ປະມານ 8-9 ໂມງ. ປາຂາຍໄປພິລຶກພິລືແທ້. ປຸ ຂໍໄປຮອດບ້ານໄຊຍະເພັດ. ຮອດບ້ານໄຊຍະເພັດພຸ້ນ. ໄກ ໆ. ບໍ່ ຍ່າງໄປນີ້ບໍ່ຫຳ? ໂດຍ. ບໍ່ເມື່ອຍບໍ່? ບໍ່ເມື່ອຍ. ເອົາ ຫຼອກໄປລະບາດຕິ. ເອົາມານັ່ງຄຸຍກັນ ມານັ່ງຄຸຍກັນນີ້ ມາ ມານັ່ງຄຸຍ. ດຽວລາວບ່າວຊິຊື້ຊ່ອຍດອກເດີ. ດຽວຊິຊ່ອຍ ດຽວນັ່ງລົງນີ້ ນັ່ງລົງນີ້ ລາວບ່າວຄຸຍນຳ. ດຽວຊິຄຸຍນຳ. ໃສ່ເກີບກໍຍັງບໍ່ຖືກຂ້າງເລີຍ ສະຫຼັບທີ່ເພິ່ນໃສ່ກີ້ນີ້ຊິ ໂອ້ຍ ເມື່ອຍເດ້. ກະບາບໄດ້ຫຳໄປ ເຫັນເຈົ້າແລ້ວອ້າຍ ເຫັນເຈົ້າແລ້ວອ້າຍຄືກະບາບເຈົ້າແທ້. ແບບວ່າພິການຕາພ້ອມເດ້ພີ່ນ້ອງ ພິການຕາ ແຕ່ວ່າໃຈນີ້ຍັງສູ້ບໍ່ຫຳ? ເຈົ້າຢູ່ຂາຍແບບນີ້ມາດົນປານໃດແລ້ວນີ້ ຂາຍແບບນີ້ມານີ້? ປະມານ 2 ປີ ຫຼືວ່າ 3 ປີນີ້ແຫຼະ 3 ປີຄັກແນ່ ຢູ່ຂາຍນີ້. ແຕ່ວ່າກໍໄດ້ຂີ່ຢູ່ລົດກໍໄດ້ ແຕ່ວ່າລົດເຮົາກໍຍັງຜ່ອນຍັງບໍ່ທັນແລ້ວ. ລົດຫຍັງ? ລົດຈັກ. ໂອ້ ຜ່ອນຍັງບໍ່ທັນແລ້ວ? ໂດຍ. ຍັງຫຼາຍບໍ່? ຫຼາຍເຕີບເດ້. ອໍ ຜ່ອນໄດ້ 3 ເດືອນແລ້ວເດ້ 3 ເດືອນນີ້ແຫຼະ ແລ້ວ 3 ເດືອນ. ໂອເຄ ໂອເຄ ໂອເຄ. ລົດຫຍັງເອົາມາຜ່ອນນະ? ລົດເວບ ລົດຫຍັງ ລົດຫຍັງ? ລົດເວບນີ້ແຫຼະ. ຈັກລ້ານ? ປະມານ 8 ລ້ານ 8 ລ້ານກີບ. ລົດຫຍັງເດ? ລົດມືສອງ? ໂອເຄ ໂອເຄ ບໍ່ເປັນຫຍັງ. ຫາເງິນນີ້ ຢາກໄດ້ເງິນໄປຊື້ຫຍັງ ໄປຂາຍເຄື່ອງນີ້ຫຳ? ເອົາເງິນໄປຊື້ໂທລະສັບ ເອົາວຽນເບິ່ງ ແບບວ່າຍາມເວລາຈຳເປັນຫັ້ນນາ. ເບິ່ງຫຍັງຍາມຈຳເປັນ? ແຕ່ບາງເທື່ອເອົາວຽນໂທ ເອົາວຽນໂທ. ໂທຫາໃຜລູກ? ໂທຫາພໍ່. ໂທຫາພໍ່ ກັບໂທຫາແມ່ເດ້. ໂທຫາແມ່. ຫາກຍາມລໍ້ເພກະໂທຫາແມ່ ໃຫ້ແມ່ນະໄປຮັບຫັ້ນນາ ແລ້ວປະລໍ້ແມ່ນຫັ້ນກ່ອນແຫຼະ ດຽວຂ້ອຍຖືເຄື່ອງມືໄປແປງນຳຫຼັງຫັ້ນນາ ແບບນັ້ນ ແບບນັ້ນ. ໂອ້ ອັກລີ ເຈົ້າບໍ່ມີໂທລະສັບຄູ່ມື້ນີ້ນະ? ບໍ່ມີ. ເຮືອນຊານເບົາລີກໍພໍຜ່ານມາແລ້ວ ພໍຮູ້ວ່າເຮືອນເພິ່ນຢູ່ປະມານຈຸດໃດຫັ້ນນະ ແຕ່ວ່າຍັງບໍ່ທັນໄດ້ເຂົ້າໄປເບິ່ງຄັກວ່າເປັນແນວໃດ. ແຕ່ຮູ້ສຶກວ່າພໍ່ເຈົ້າກໍເປັນຄືເຈົ້ານີ້ບໍ່ ຕານີ້? ໂດຍ ລາວພິການຕາຄືກັນແມ່ນບໍ່? ໂດຍ ແຕ່ລາວຕາບອດສີ. ຕາບອດສີ. ໂດຍ. ແບບວ່າມັນປ່ຽນສີເລື້ອຍໆຫັ້ນນາ ປ່ຽນສີເລື້ອຍໆ ຈັກໜ້ອຍສີດຳ ຈັກໜ້ອຍສີຂາວ ຈັກໜ້ອຍສີເຫຼືອງ. ສີຊົມພູກໍມີບໍ່? ມີ ມີເບິດທຸກສີ. ໂອ້ຍ ສີ ປ່ຽນຮອດສີຊົມພູພຸ້ນ. ອ້າວ ມັນກໍເປັນ ເປັນທຸກສີ ເປັນທຸກສີເລີຍນະ ຊື່ວ່າຕາບອດສີຫັ້ນນາ. ແລະເຈົ້າໄດ້ສີຫຍັງນີ້? ເປັນສີບໍ່ນີ້ລູກ ຫຼືວ່າມັນຍັງເຫັນຢູ່ເຈົ້ານີ້? ມັນຍັງເຫັນຢູ່ ແຕ່ສຳວັດເຮົາກໍຍັງເຫັນ. ເຫັນບໍ່ ພະເພິ່ນຢືນນີ້ ເຫັນຢູ່ບໍ່? ເຫັນຢູ່ບໍ່? ເຫັນຢູ່. ອັນນ່າ ເຈົ້ານີ້ເປັນມາແຕ່ເກີດບໍ່ນີ້ຫຳ? ເປັນ ຕາເຈົ້ານີ້ ເປັນມາແຕ່ເກີດ. ເປັນມາແຕ່ເກີດ. ເພາະວ່າພໍ່ເຮົາກໍເປັນອັນນີ້ແຫຼະ ຕອນຍັງນ້ອຍ ແຕ່ວ່າມັນບໍ່ມີຂົນຕາຫັ້ນນະ ຂົນຕານ້ອຍຫັ້ນ ບໍ່ມີ ບໍ່ມີ. ເບິ່ງຫັ້ນລະ ມາເບິ່ງນະ ນີ້ນະ ບໍ່ມີຂົນຕາຫວາ? ເພິ່ນວ່າລົກນີ້ອອກໄດ້ບໍ່ໄດ້ເດ້ພີ່ເນາະ. ແມ່ນ ມັນຊິບໍ່ເຫັນຮຸ່ງນະ ລະວັງເດ້ ໄຟລົນນີ້ກໍແລ້ວເດ້ນີ້. ນ້ອຍເດ້ຂອງນ້ອງເພິ່ນນະ. ພິການຕາຂ້າງໜຶ່ງ ແຕ່ວ່າເຈົ້າເຫັນຂ້າງນີ້ແຈ້ງກວ່າແມ່ນບໍ່ລູກ? ຂ້າງນີ້ແຈ້ງກວ່າແຫຼະ. ໂດຍ. ແລ້ວຂ້າງນີ້ນະຟາງໆ ຊິອືຫຼືຊິໂດຍ? ໂດຍ. ໂອ້ ພໍດີຫ້າວໆໜ້ອຍໜຶ່ງ. ພໍດີເປັນຕາແພງ. ອາຍຸຈັກປີແລ້ວ? 10 ປີ. ສ່ຳໝໍສາຍຟ້າ ສ່ຳກັບສາຍຟ້າເນາະ. ຂາຍມາແບບນີ້ 3 ປີແລ້ວ ໄດ້ເງິນເກັບຈັກລ້ານແລ້ວ? ກໍປະມານ 2 ລ້ານ. ປະມານ 2 ລ້ານ. ໂດຍ. 3 ປີນີ້ໄດ້ 2 ລ້ານ. ເຈົ້າຕ້ອງຊື້ເຂົ້າຊື້ນ້ຳບໍ່ລູກ? ຊື້ນ້ຳນີ້ ຕຸກລະ 15 ຕຸກລະ 15,000. ເຂົ້າເຈົ້າຕ້ອງໄດ້ຊື້ແມ່ນບໍ່? ເຈົ້າເຮັດນາບໍ່ຊັ້ນນະ? ເຮັດນາຢູ່ ແຕ່ມັນບໍ່ທັນຫັ້ນນະ. ມັນບໍ່ທັນແບບໃດ ເຂົ້າມັນຍັງບໍ່ທັນອອກຊີ້ບໍ່? ເຂົ້າຫຼາຍບໍ່ ເຂົ້າຢູ່ນາເຈົ້າ? ເຮັດນາທົ່ງດຽວກັນ ແຕ່ທາງນາກໍໄປທາງນີ້ແຫຼະ. ນາເຈົ້າຢູ່ທາງພີ້ ໄດ້ຈັກສອບແຕ່ລະປີນາເຈົ້ານີ້? ປະມານ 30 ກວ່າ ໆ. 30 ກວ່າສອບ. ເຈົ້າກໍດຳນາເປັນບໍ່? ເປັນ ໄຖນາກໍເປັນ ໄຖນາກໍເປັນ ຄາດນາກໍເປັນ ຄາດນາກໍເປັນ ຫຼົກກ້າກໍຍັງເປັນ ຫຼົກກ້າກໍເປັນ. ໂອ້ ແກງໜໍ່ໄມ້ກໍເປັນ. ແກງໜໍ່ໄມ້ກໍໃຫ້ແມ່ໄດ້ແກງ. ໂອ້ຍ ກຳລັງວ່າຊິໂມ້ກໍ ທອດໄຂ່ເປັນບໍ່? ເປັນ. ໜຶ້ງເຂົ້າ ເປັນ. ໂອເຄ ຂາຍເຄື່ອງກໍເປັນ ເກັ່ງຢູ່ດອກ. ເວົ້າແນວໃດນີ້ ເວລາເລາະໄປຂາຍເຄື່ອງນີ້? ເວົ້າເຈົ້າ ເວົ້າໂດຍ. ສົມມຸດວ່າເຈົ້າຍ່າງມານີ້ ຢາກຂາຍໃຫ້ອ້າຍນີ້ ເວົ້າແນວໃດ? ສົມມຸດ ອ້າຍບີ້ ອ້າຍບີ້ ຊື່ອ້າຍບີ້. ຢາກຈ້າວອັນນີ້ໃຫ້ລາວນີ້ນະ ຢາກຈ້າວໃຫ້ລາວນີ້ ຈ້າວແນວໃດ? ສົມມຸດຍ່າງມາປຶບນີ້ ເວົ້າແນວໃດ? ອ້າຍບີ້ເອີຍ ອ້າຍບີ້ຄົນຫຼໍ່ເອີຍ ຊື້ຊ່ອຍເຮົາແດ່. ວ້າ ເວົ້າສ່ຳນີ້ບໍ່? ອ້າຍເດ້ ອ້າຍເບົາລີ ເບົາລີ ເບົາລີ ລອງເວົ້າເບິ່ງດູ ເວົ້າແນວໃດ? ເບົາລີຄົນຫຼໍ່ ຊື້ຊ່ອຍແກ້ວມັງກອນໃສ່ເຮົາແດ່. ແລ້ວສົມມຸດວ່າອ້າຍວ່າບໍ່ຊື້ເດ້ ໄປເວົ້າຂາຍຕໍ່. ໂດຍ. ເປັນພາບທີ່ແບບວ່າເຮົາເຫັນແລ້ວແບບສະເທືອນໃຈ ນ້ອງເພິ່ນພິການຕາ ແຕ່ວ່າໃຈຍັງສູ້ ແບບວ່າ ປ້າ ແລ້ວກໍອາຍຸຍັງນ້ອຍພ້ອມ ອາຍຸຍັງນ້ອຍ ອັນນີ້ແບບຜູ້ໃຫຍ່ທີ່ວ່ານັ່ງກິນນອນກິນຄວນເອົາເປັນແບບຢ່າງສຸດໆເລີຍພີ່ນ້ອງ. ເຈົ້າບໍ່ອາຍ ເຈົ້າບໍ່ເມື່ອຍ ເຈົ້າບໍ່ທໍ້ ເຈົ້າບໍ່ຫຍັງບໍ່ລູກ? ບໍ່ທໍ້ ບໍ່ທໍ້ຫຍັງຈັກຢ່າງເລີຍ ມີແຕ່ວ່າໄດ້ເງິນມາໃຫ້ຄອບຄົວສຳບາຍ. ແນວນັ້ນບໍ? ໂດຍ. ບໍ່ອາຍ? ບໍ່ອາຍເລີຍ. ຢາກໃຫ້ຄອບຄົວຢູ່ສະບາຍ. ຄອບຄົວນີ້ຄືໃຜ? ພໍ່ ແມ່ ນ້ອງ ອ້າຍ ເອື້ອຍ ແຕ່ເອື້ອຍກະຖິ້ມແລ້ວຫັ້ນນະ ເອື້ອຍກະຖິ້ມ ແບບ ເພິ່ນວ່າເພິ່ນຖິ້ມແລ້ວຫັ້ນນະ ພັດເພິ່ນອ້າຍນີ້ກະພິການຄືກັນ ແຕ່ວ່າກໍຍັງຍ່າງໄດ້ ໄປເປັນຢູ່ ອ້າຍກະ. ເພິ່ນຢູ່ໃສຕອນນີ້ ອ້າຍເຈົ້າ? ຢູ່ນາ. ເພິ່ນຢູ່ນາ. ໂດຍ. ເພິ່ນເອົາເມຍບໍ່? ເອົາແລ້ວ ແຕ່ປະ ເອົາຢູ່ບ້ານໜອງຄາຍພຸ້ນ. ເອົາຢູ່ບ້ານໜອງຄາຍ. ໂດຍ. ຢູ່ໄທເວີຍ. ປະເທດໄທບໍ່ລູກ? ກໍປະເທດລາວເອງ. ປະເທດລາວ ປະເທດລາວມີບ້ານໜອງຄາຍບໍ່? ຈັກເລີຍ ແຕ່ວ່າບ້ານຂອນແກ່ນກໍມີຄືກັນເດ້. ມີເຫ ລອ? ເຫັນຢູ່ທາງຂຶ້ນພຸ້ນ. ໂອເຄ ບໍ່ເປັນຫຍັງ. ມື້ອື່ນກໍຂາຍອີກ. ໂດຍ. ຂາຍ ຂາຍຄູ່ມື້. ໂດຍ. ອັນນີ້ແຫຼະ ເຈົ້າໄປຮັບມາບໍ່ລູກ? ໄປຮັບ ໄປຮັບມາແຕ່ຕະຫຼາດຄືກັນ ແລ້ວມາແບ່ງຂາຍ. ໂດຍ. ຜັກຫຍ້າທີ່ເຈົ້າຂາຍ ທີ່ເຫັນບ່າວນິວບໍ່ ນ້ອງອັນນັ້ນເພິ່ນໄປຂາຍ ມາຊື້ແຕ່ກ່ອນ ເຈົ້າກໍໄປຮັບມາແມ່ນບໍ່? ແມ່ບໍ່ ໂດຍ ໄປຮັບມາເຮັດໃຫ້ຂາຍນະ? ແມ່. ແມ່. ໂດຍ. ແລ້ວເຈົ້າໄດ້ຍູ້ໃສ່ລໍ້ນີ້ໄປຂາຍບາດນີ້. ໂດຍ. ຢາກໄດ້ເງິນມາເຮັດຫຍັງເກາະ ເຈົ້າວ່ານຳລາວບ່າວກີ້ນີ້? ຢາກໄດ້ເງິນມາຊື້ໂທລະສັບ. ມາຊື້ໂທລະສັບ. ໂດຍ. ແລ້ວກໍຢາກໄດ້ຫຍັງອີກ? ຢາກໄດ້ລົດຖີບໄຟຟ້າ. ເອົາໄວ້ຂີ່ໄປໃສ? ເອົາໄວ້ຂີ່ໄປຂາຍເຄື່ອງນຳແມ່ ແບບວ່າເອົາແວ່ນຂີ່ໄປຂາຍເຄື່ອງໃຫ້ແມ່ນະ ແບບຍາມເວລາຈຳເປັນແຫຼະ ມັນຈັ່ງ ຍາມເວລາແບັດເບິດກະໂທໃຫ້ແມ່ໄປເອົາ. ອ້າຍງົງນຳຄຳເວົ້າເຈົ້າແລ້ວບາດນີ້. ຢາກໄດ້ໂທລະສັບ. ໂດຍ. ຢາກໄດ້ໂທລະສັບແຫຼະ. ໂທລະສັບ. ຄວາມໝາຍວ່າມີໂທລະສັບແຫຼະ ສົມມຸດວ່າລົດຖີບໄຟຟ້າແບັດເບິດແລ້ວ ໂທໃຫ້ແມ່ໄປເອົາ. ໂດຍ. ຕອນນີ້ຄັນວ່າອັນນີ້ມັນເພມັນຫຍັງກໍໂທຫາແມ່ບໍ່ໄດ້ ມັນບໍ່ມີລົດ ມັນບໍ່ມີໂທລະສັບ. ໂດຍ. ແນວນັ້ນກໍ ແພງບໍ່ໂທລະສັບ? ແພງເຕີບ. ຈັກແສນ ຈັກລ້ານ? 3 ລ້ານກໍມີ 2 ລ້ານກໍມີ. ອັນທີ່ເຈົ້າຢາກໄດ້ ເຈົ້າຢາກໄດ້ແບບໃດ? ຢາກໄດ້ຈັກລ້ານ? ຢາກໄດ້ໂຕ 2 ລ້ານ. ຍີ່ຫໍ້ຫຍັງ? ຈັກຢູ່ບໍ່? ຊຳຊຸງ ໂອບໂປ ວີໂວ. ເອົາໂອບໂປ. ໂອບໂປ. ຊຳຊຸງບໍ່ມັກບໍ່? ໂດຍ. ຊຳຊຸງກໍໄດ້ບໍ່? ຊຳຊຸງກໍໄດ້. ເຄີຍມີໂອບໂປ? ໂດຍ. ຄືດີ ຄືເກັ່ງ. ໂອເຄ ແນວນັ້ນແລ້ວ ດຽວອ້າຍຊິຊື້ຊ່ອຍ ແລ້ວດຽວພາອ້າຍເມືອຢາມເຮືອນແດ່ເດີ. ໂດຍ. ແລ້ວກໍເຮືອນຊານເຈົ້າເປັນແນວໃດ? ຝົນຕົກຮົ່ວ? ຮົ່ວຢູ່ ແຕ່ວ່າ ແຕ່ຫ້ອງເຮົານີ້ບໍ່ຮົ່ວ ແຕ່ຫ້ອງພໍ່ຫ້ອງແມ່ເຮົານີ້ຮົ່ວ. ຫ້ອງພໍ່ຫ້ອງແມ່ເຈົ້ານະຮົ່ວ ຫ້ອງເຈົ້າເອງຫັ້ນບໍ່ໄດ້ຮົ່ວເກາະ? ມີແຕ່ເຮົາໄຂປະຕູໜ້າຕ່າງອອກໄປແຫຼະ ມັນຊິສາດເຂົ້າມານະ ມັນສາດເຂົ້າມາ. ຝົນ. ໂດຍ. ໂດຍ ໂດຍ. ຫຼັງຄາອ້າຍເຫັນຜ່ານໄປແວບໆນະ ຄືວ່າຫຼັງຄາມັນກະຮົ່ວເບິດແລ້ວບໍ່ລູກ? ມັນຊິຊອດເບິດແລ້ວຫຼັງຄາເຮືອນເຈົ້ານະ. ມັນກໍຊິຊອດຫັ້ນແຫຼະ ເພາະວ່າແຕ່ກີ້ເຮົາກໍໂບກຫັ້ນເດ້ ແບບວ່າເຮົາກໍ່ໃໝ່ຫັ້ນນະ ແບບວ່າເຮືອນແຕ່ຊາດແຕ່ກີ້. ຮະ? ແຕ່ພໍ່ເຖົ້າແມ່ເຖົ້າເຮັດປະໄວ້ໃຫ້. ເຮືອນແຕ່ຊາດຕະກີ້ພຸ້ນ ມັນຍັງຢູ່ຮອດປັດຈຸບັນນີ້. ອ້າວ ເຮົາໂບກເອົາເດ້ ເຮົາທາສີເອົາ. ໂອ້ຍ ອ້າຍລະງົງກັບເຈົ້າຫຳເວີຍ. ເຮືອນເຈົ້າຢູ່ນີ້ເປັນເຮືອນແຕ່ຊາດຕະກີ້. ໂດຍ. ຄາວຕະກີ້ລະຫວາ ຄາວຕະກີ້ ບໍ່ແມ່ນຊາດຕະກີ້ລູກ. ເຈົ້າໃຊ້ຄຳຜິດ. ເຮືອນແຕ່ຄາວພໍ່ເຖົ້າແມ່ເຖົ້າເຈົ້າພຸ້ນແມ່ນບໍ່? ໂດຍ. ເຮົາເວົ້າຜິດ. ຄາວຕະກີ້ ບໍ່ແມ່ນຊາດຕະກີ້ລູກ. ຊາດຕະກີ້ລະມັນຄືເຮົາຍັງ ໂອ້ຍ ຄືຊາດຕະກີ້ຈະມາເກີດຢູ່ນີ້ນີ້ຊີ້ນະ ມັນບໍ່ແມ່ນແລ້ວ ມັນບໍ່ແມ່ນ ບໍ່ແມ່ນ ເວົ້າຜິດໜ້ອຍໜຶ່ງ. ໂດຍ. ໂດຍ. ຢາກໄດ້ຫຍັງແຮງກວ່າໝູ່ຕອນນີ້? ຢາກໄດ້ໂທລະສັບກ່ອນໝູ່. ຢາກໄດ້ໂທລະສັບກ່ອນໝູ່. ໂດຍ. ບໍ່ແມ່ນວ່າໄດ້ໂທລະສັບແລ້ວຊິບໍ່ໄປຂາຍເຄື່ອງຂາຍຫຍັງ ໄປຄືເກົ່າແມ່ນບໍ່? ໄປຄືເກົ່າຫັ້ນແຫຼະ. ເຫັນແບບວ່າເຮົາແຄປຮູບໃສ່ໂທລະສັບໄດ້ ຫຼືວ່າຍາມເວລາໃສ່ເພັດໃສ່ຫຍັງຂ້າງໃນໄດ້ ແຕ່ວ່າບັດຍາມເວລາລໍ້ອັນນີ້ເພກະໂທຫາແມ່. ໂອ້ ເຮົາຊິເປັນລົມເອົາເລີຍ. ຕົວເອງເປັນຄົນເວົ້າເອງ. ດຽວ ໂພສຮູບລົງເຟສບໍ່ ຫຼືວ່າແນວໃດລູກ? ເຮົາບໍ່ໄດ້ໂພສ ແຕ່ເຮົາໂທຫາແມ່ ແບບວ່າຄັນຍາມລໍ້ອັນນີ້ເພກະໂທແບບ ຖ່າຍຮູບໃຫ້ແມ່ເບິ່ງ. ໂດຍ. ບໍ່ໄດ້ຢາກໄດ້ເອົາມາຫຼິ້ນເກມຫຼິ້ນຫຍັງຕິ? ເຮົາບໍ່ໄດ້ເຄີຍຫຼິ້ນເກມ. ໂອເຄ ດີຊັ້ນນະ. ຈັ່ງວ່າສົມມຸດວ່ານ້າບ່າວ ສົມມຸດນ້າບ່າວຊື້ໂທລະສັບໃຫ້ເລີຍ ມານອນຫຼິ້ນເກມຈົນບໍ່ລືມໄປຂາຍຜັກຂາຍຫຍ້າ ບໍ່ເອົາເດ້ແບບນັ້ນ ບໍ່ໄດ້ເດ້ແບບ ໄປຂາຍຄືເກົ່າ. ໄປຂາຍຄືເກົ່າ. ໂອເຄ ມາຊົນ ຊົນ ຊົນ. ໂອ້ຍ. ກິນເຂົ້າກັບຫຍັງມື້ນີ້ລູກ? ມື້ນີ້ຮະ ຕົ້ມໄຂ່ ຕົ້ມໄຂ່. ຈັກໜ່ວຍຈັ່ງອີ່ມ? ສາມໜ່ວຍ. ອີ່ມ. ພໍ່ກິນກັບຫຍັງ? ພໍ່ຫາກະກິນນັ້ນໜ່ວຍໜຶ່ງ ເຮົາກໍກິນໜ່ວຍໜຶ່ງ ແມ່ກໍກິນໜ່ວຍໜຶ່ງ ແລ້ວກໍບິໃຫ້ນ້ອງເຮົາກໍໄດ້. ໂອ້ ບິໃຫ້ນ້ອງນຳ. ໂອ້ຍ ກະບາບ. ເອົາ ບໍ່ແມ່ນສາມໜ່ວຍນີ້ເຈົ້າກິນຜູ້ດຽວ ເຈົ້າບໍ່ແມ່ນບໍ່? ບໍ່ແມ່ນ. ໂອ້ ກໍແບ່ງກັນກິນຄົນ. ໂອ້ ຂົນລຸກ. ໃຫ້ແມ່ກິນໜ່ວຍໜຶ່ງ ພໍ່ກິນໜ່ວຍໜຶ່ງ ເຈົ້າກິນໜ່ວຍໜຶ່ງ ບິໃຫ້ນ້ອງນຳ. ຫຼືໂດຍ? ໂດຍ. ໂອເຄ. ເຈົ້າ ເຈົ້າ ເຈົ້າ. ໂອ້ຍເນາະ ພີ່ນ້ອງເອີຍ ຈັກຊິຫົວ ຈັກຊິຊຶ້ງ ອັນນ້າບ່າວກໍໄດ້ ຄັກ ພີ່ນ້ອງເນາະ ຄຸຍກັບນ້ອງເພິ່ນນີ້. ໂອເຄ ເຈົ້າຊື່ໄພເນາະ ທ້າວໄພ. ໂດຍ. ບວກເລກບວກຫຍັງເປັນລະບໍ່ນີ້ລູກ ໄປຂາຍເຄື່ອງນີ້? ຂາຍຖືກຢູ່ບໍ່? ບໍ່ໄດ້ຫຼົງເງິນທົງເງິນທອນບໍ່? ແຕ່ວ່າໃບ 10 ນີ້ ສົມມຸດວ່າຜັກເຂົາຂາຍ 10 ເນາະ ກໍທອນເຂົາໄປ 10 ພັນ ແຕ່ວ່າໃບ 20 ໃຫ້ເຮົາໃບ 20 ກໍທອນ 10 ເຂົາໃຫ້ໃບ 50 ກະທອນ 40 ເຂົາໃຫ້ໃບແສນກໍທອນໃບ 50 ໃບໜຶ່ງ ແລ້ວກະໃບ 20 ນຳໃບໜຶ່ງ ແມ່ ແຕ່ແມ່ເຂົາເຄີຍສອນແບບນັ້ນ ທອນ 80. ສົມມຸດວ່າເຈົ້າຂາຍໝາກອັນນີ້ຖົງ 15 ພັນ ເຂົາເຈົ້າເອົາໃບແສນໃຫ້ ເຈົ້າຊິທອນເຂົາເຈົ້າເທົ່າໃດ? ແສນໃຫ້ກໍທອນ 80 ພັນ. ຖົງ 15 ໄດ໋ລູກ. ກໍຂາຍແປດຖົງກັນ ຫຼົງເລີຍ ຫຼົງເລີຍ. ໂອ້ຍ ແຕ່ຄັນມັນມີເຄື່ອງບວກເລກກໍຍັງໄຄໄດ້. ໂທລະສັບເຈົ້າເປັນບໍ່ລະ? ຄັນມີໂທລະສັບບວກນຳ. ເປັນ. ເປັນ. ໂອເຄ ໂອເຄ ສຸດຍອດ ເກັ່ງ ຊົມເຊີຍ ເກັ່ງຫຼາຍ. ມື້ອື່ນໄປຂາຍຕໍ່. ໂດຍ. ຍູ້ໃສ່ລໍ້ນີ້ບໍ່ ຫຼືວ່າໄປແບບໃດ? ຍູ້ໃສ່ລໍ້ນີ້ໄປ ນັ້ນ ລໍ້ຫາກໍແປງແລ້ວ. ມື້ກີ້ນີ້. ຮູ້ຈັກບໍ່ທ້າວທັນວາ? ທັນວາ ທີ່ເພິ່ນຍູ້ລໍ້ຂາຍກັບນ້ອງເພິ່ນນະ ຂາຍຜັກຄືກັນ. ຢູ່ໂຊນນັ້ນເດ້. ຮູ້ແລ້ວ ຮູ້ແລ້ວ. ຮູ້ບໍ່? ເຄີຍພໍ້ກັນບໍ່? ເຄີຍ ແຕ່ກໍລໍ້ ແຕ່ລໍ້ລາວໃຫຍ່ກວ່າໃດ໋. ບໍ່ໄດ້ໃຫຍ່ຕິ? ມັນກໍນ້ອຍສ່ຳກັນນີ້ແຫຼະ. ລໍ້ ແຕ່ວ່າລໍ້ເປັນລໍ້ຄືລໍ້ເພິ່ນຍູ້ດິນຍູ້ຫຍັງນັ້ນ ອັນນັ້ນບໍ່ໄດ້ແມ່ນລໍ້ແບບເຈົ້າ. ສູ້ເພື່ອພໍ່ເພື່ອແມ່ເພື່ອຄອບຄົວ. ໂດຍ. ບໍ່ມີເມື່ອຍບໍ່ລູກ? ບໍ່. ຝົນຕົກໄດ້ໄປແນວໃດນີ້ ຝົນຕົກ? ຝົນຕົກກະໃສ່ເສື້ອກັນຝົນ ແລ້ວກໍຍ່າງເລາະເລີຍ. ຈ້າວໄປບັດນີ້. ໂດຍ. ເອົາແນວນີ້ ລອງສາທິດໃຫ້ນ້າບ່າວເບິ່ງແດ່ ເຈົ້າຍ່າງມາ ຍູ້ຖອຍໄປແຫຼະ ຈ້າວ ສົມມຸດຈ້າວໃຫ້ນ້າບ່າວຫັ້ນນະ. ເອົາລຸກຂຶ້ນ. ໂອເຄ. ໂດຍ. ດຽວຊິຊື້ຊ່ອຍບາດໜຶ່ງ ດຽວຊິມີແນວໃຫ້. ຖອຍໄປລູກ ຖອຍໄປໜ້ອຍໜຶ່ງ. ໂອ້ຍ ຂຸມຕິນີ້ ທາງຫຼັງນີ້. ໂອເຄ ເຈົ້າຍ່າງມາ ສົມມຸດເຈົ້າຊິຈ້າວຂາຍໃຫ້ນ້າບ່າວ ເຈົ້າຊິເວົ້າແນວໃດ? ເອົາຍ່າງມາ. ຊື້ບັກແກ້ວບັກກ້ອນເຊົ້ານີ້ ອ້າຍຄົນຫຼໍ່. ບັກແກ້ວບັກກ້ອນ ເຮັດຖົງລະ 10 ພັນນີ້ນະ. ບໍ່ຊື້. ໄປຕໍ່. ແນວນີ້ບໍ່? ໂດຍ. ອ້າຍຄົນຫຼໍ່ ເຈົ້າເວົ້າຊີ້ເລີຍບໍ່? ໂດຍ. ໂອເຄ ໂອເຄ ດຽວລະວ່າຊິຊື້ຊ່ອຍ. ບໍ່ເປັນຫຍັງ ກໍຖືວ່າເກັ່ງຫຼາຍ. ເທົ່າໃດນີ້ ສາມຖົງນີ້? ສາມຖົງ 30. 30 ບໍ່ແມ່ນຖົງ 20 ພັນບໍ່? ໂອເຄ 50 ໃຫ້ 50 ພັນ ໃຫ້ 50 ພັນກ່ອນ. ໂອເຄ. ໂດຍ. ແລະ ຈັກໜ່ອຍເມືອຢາມເຮືອນເຈົ້າເດີ. ໂດຍ. ດຽວມາເບິ່ງນຳກັນແຫຼະວ່າ ໂດຍ ເປັນແນວໃດ. ເຫັນນ້ອງເພິ່ນລະ ໂອ້ ສຸດຍອດພີ່ນ້ອງເອີຍເນາະ. ເກັ່ງໆ ກະຕັນຍູຫາເງິນລ້ຽງພໍ່ລ້ຽງແມ່. ມີຫຍັງກິນເຂົ້າແລງ ມື້ແລງມີຫຍັງກິນເຂົ້າ? ມີຫຍັງກັບເຂົ້າ? ຕົ້ມໄຂ່. ກິນແຕ່ໄຂ່ຄູ່ມື້ບໍ່? ບໍ່ໄດ້ກິນໄຂ່ຄູ່ມື້ແຫຼະ ກິນໝີ່ກິນໝ້າໄປວ່າຊັ້ນລະ. ໝີ່ກໍກິນ ໄຂ່ກໍກິນ. ໂດຍ. ໂອເຄ ເກັບໄວ້ຈົບດີລູກ ແລ້ວຈັ່ງວ່າກັນ. ນີ້ກໍເປັນເຄສນ້ອງຫຼ້າເພິ່ນ ຢາກໄດ້ຫຍັງແຮງກວ່າໝູ່ ໂທລະສັບ. ໂດຍ. ໂອເຄ ເຂົ້າຍັງຢູ່ບໍ່ນຳເຮືອນຕອນນີ້? ຍັງຢູ່ປະມານ 4 ໂລ 4 ໂລ. ໂອ້ 4 ໂລກໍ 4 ມື້ກິນ. ມື້ລະໂລ. ໂດຍ. ເກັ່ງອີ່ຫຼີ. ບໍ່ແມ່ນ ແຕ່ບາງເທື່ອເຮົາກໍ ເພາະວ່າສົມມຸດຊື້ເຂົ້າຈອກເຂົ້າຈີ່ໄປກິນແລ້ວ ແບບວ່າແລ້ວເລີຍຫັ້ນນະ ແບບວ່າແລ້ວເຂົ້າແລງເລີຍ ແລ້ວບໍ່ໄດ້ຄ່ອຍກິນນະເຂົ້ານະ. ແລ້ວຜູ້ຢູ່ນາແຫຼະຍ່າງເຂົ້າມາເອົານາ ແບບນີ້. ອ້າຍເຈົ້າຢູ່ນາແລ້ວເພິ່ນມາເອົາ ເຈົ້າລະກິນເຂົ້າຈີ່ກິນຂະໜົມແລ້ວກໍແລ້ວໄປ. ໂດຍ. ນອນ. ໂດຍ. ມື້ອື່ນສູ້ຕໍ່. ໂດຍ. ສູ້ໆເດີຫຳເດີ ເກັ່ງແຮງ ເກັ່ງແຮງ ເຫັນແລ້ວກໍພີ່ນ້ອງສຸດຍອດເລີຍ. ແນວນັ້ນແຫຼະ ເຮົາຊິໄປຢາມເຮືອນນ້ອງຫຼ້າເພິ່ນ ຢ້ານມັນຄ່ຳ ດຽວຊິເບິດແສງກ່ອນ ມາຫານ້ອງ ພໍ້ນ້ອງເພິ່ນຕອນແລງໆ ແລ້ວກໍຈັ່ງຄ່ອຍວ່າກັນ. ທ້າວໄພ ທ້າວໄພ ນາມສະກຸນຫຍັງ? ສະກຸນພົງສະທອນ. ນຳ ເວົ້າແທ້. ໂດຍ. ໄພ ພົງສະທອນ ນຳບ່າວເວົ້າກີ້ນີ້ເອົາເລີຍນະ ນີ້ນະ. ຝາກນ້ອງເພິ່ນແດ່ ມາພໍ້ນ້ອງເພິ່ນແລ້ວ ເຈີໂຕແລ້ວພີ່ນ້ອງ. ບ່າວລີຕາມຫາແຕ່ດົນ ມາພໍ້ຢູ່ທົ່ງນາພໍດີເລີຍ. ມື້ນີ້ກໍດຽວຊິໄປຕາມເບິ່ງຢູ່ເຮືອນ ດຽວຊິໄປອັບເດດຢູ່ເຮືອນໃຫ້ເບິ່ງວ່າປະມານໃດ ແລ້ວກໍຈັ່ງຄ່ອຍວ່າກັນເນາະຫຳເນາະ. ໂດຍ. ສູ້ໆ ເກັ່ງໆຫຼາຍ ເກັ່ງຫຼາຍ. ເຊື່ອວ່າສັກມື້ໜຶ່ງເຈົ້າຕ້ອງໄດ້ໂທລະສັບ. ໂດຍ. ຕັ້ງໃຈເກັບເງິນ ຫາເງິນເດີ. ໂດຍ. ໂທລະສັບ 2 ລ້ານປາຍໄດ້ຢູ່ດອກເດີ. ໂດຍ. ສະບາຍດີພີ່ນ້ອງ. ສະບາຍດີ.